ສະບາຍດີທຸກຄົນ, ນີ້ກໍຄືທ່າພັກບ້ານດອນເສືອເດີ ຖ້ວມເບິດພີ່ນ້ອງເອີຍເນາະ ຖ້ວມແຮງອີ່ຫຼີລໍ ຖ້ວມແທ້ຖ້ວມວ່ານີ້ນະ ນີ້ພີ່ນ້ອງ ເຮືອຈອດຢູ່ເທິງເບິດແລ້ວ ນ້ຳຖ້ວມໂຕນີ້ມາແຮງ ຖ້ວມຈົນຮອດຕີນບ້ານ ບ້ານດອນເສືອ. ຖ້ວມແຮງຄັ້ງນີ້. ຈັກໜ້ອຍຊິລົບຕັ້ງໂຕນັ້ນລະ ບໍ່ເອົາອອກຫັ້ນ ນ້ຳກຳລັງມາແຮງ. ນີ້ພີ່ນ້ອງ ຖ້ວມແທ້ຖ້ວມວ່າ ຖ້ວມທາງ ອັນນີ້ ນ້ຳໄຫຼ ກຳລັງໄຫຼເຂົ້າມາແຮງໆ ນີ້ເນາະ ນ້ຳກຳລັງມາເດີ. ຮອດບົງຮອດຕີນບ້ານດອນເສືອແລ້ວ. ອັນນີ້ຄືທາງມາແຕ່ບ້ານດອນເສືອ ເມືອຂ້າມເມືອພູວົງວຽງໄຊເດີ ເນາະ. ຖ້ວມແທ້ຖ້ວມວ່າພີ່ນ້ອງເອີຍ. ຝາກໃຫ້ທຸກຄົນຝາກກົດໄລກົດແຊຄລິບນີ້ເດີ ເພື່ອໃຫ້ທຸກຄົນສະຕິລະວັງຕົວເນາະ ຈາກໄພພິບັດນ້ຳຖ້ວມຄັ້ງນີ້. ນ້ຳກຳລັງມາພີ່ນ້ອງ ຍັງບໍ່ໄດ້ບົກງ່າຍເດີ. ນີ້ກໍຄືຕອນເຊົ້າວັນທີ 30 ເດີ. ປີນີ້ມັນມາສາມເທື່ອກັບຄັ້ງນີ້ແຫຼະ ແຕ່ຄັ້ງນີ້ມາແຮງກວ່າເກົ່າ. ເອົາຄລິບໃຫ້ພີ່ນ້ອງເບິ່ງ ໃຫ້ທ່ານຜູ້ຊົມເບິ່ງ ແລະ ໃຫ້ທຸກຄົນໄດ້ເບິ່ງນຳກັນເນາະ ເພື່ອໄດ້ສະຕິລະວັງຕົວ. ຕອນນີ້ນ້ຳກຳລັງຂຶ້ນເລື້ອຍໆ ມາເລື້ອຍໆ ສູງຂຶ້ນເລື້ອຍໆເດີ. ຜູ້ໃດຢູ່ບ່ອນຕ່ຳເນາະ ຝາກໃຫ້ທຸກຄົນມີສະຕິລະວັງຕົວ. ນີ້ກໍຄືຕອນເຊົ້າເວລາປະມານ 7 ໂມງຍັງເນາະ 6 ໂມງປາຍ 7 ໂມງຍັງ. ນ້ຳຖ້ວມສຸດທາງເລີຍ ຈົນຮອດຕີນບ້ານພຸ້ນແຫຼະ ຕີນບ້ານ ບ້ານດອນເສືອ ບ້ານດອນເສືອໃໝ່ເດີ. ນ້ຳກຳລັງໄຫຼເຂົ້າມາບັກແຮງ. ຄວາມແຮງຂອງນ້ຳໄຫຼເຂົ້າມາ ມັນໄດ້ມີນ້ຳໂນ້ນອັນນີ້. ຂໍໃຫ້ທຸກຄົນມີສະຕິລະວັງຕົວໃສ່ນຳກັນພີ່ນ້ອງ. ຊິນເອງກະກຳລັງຖືກມື້ຂ້າມເຮືອແລ່ນເຮືອມື້ນີ້. ເຮືອ ແຕ່ວ່າເຮືອປະຢູ່ທ່າເຮືອ ເຮົາຍ່າງຂຶ້ນມາຖ່າຍຄລິບໂຕນີ້ໃຫ້ທ່ານຜູ້ຊົມ ແລະ ທຸກຄົນໄດ້ຮັບຊົມໄປນຳກັນພີ່ນ້ອງ. ໄດ້ເຫັນຄລິບນີ້ແລ້ວ ກົດໄລກົດແຊໃຫ້ຊິນແດ່ເດີ ເພື່ອໃຫ້ທຸກຄົນມີສະຕິລະວັງຕົວໄປນຳກັນ. ພີ່ນ້ອງເອີຍ ນີ້ເນາະ. ນ້ຳຖ້ວມວົງ ນ້ຳຖ້ວມທາງ ຖ້ວມເບິດແລ້ວ ທາງເມືອພູວົງວຽງໄຊ. ອັນນີ້ຊິນຖ່າຍແຕ່ສ່ຳຊິນໄປໄດ້ ເຫຼືອນັ້ນແມ່ນຊິນໄດ້ຂ້າມເຮືອເມືອພຸ້ນ. ວ່າໂຕນີ້ຊິນເອງບໍ່ທັນໄດ້ຂ້າມເມືອພຸ້ນເທື່ອ ຊິນຖ່າຍໃຫ້ທ່ານຜູ້ຊົມເບິ່ງແຕ່ເຄິ່ງທາງ ແລ້ວກໍກັບເມືອປະຕິບັດໜ້າທີ່ຄືເກົ່າ ປະຈຳໜ້າທີ່ຄືເກົ່າ ໄປຢູ່ແຄມເຊພຸ້ນຄືເກົ່າ ເພາະວ່າຖືກມື້ແລ່ນເຮືອແລ່ນບັກມື້ນີ້ ເລີຍບໍ່ໄດ້ຖ່າຍສຸດ ຢ້ານມີຄົນມາແຕ່ຂ້າມຟາກເບື້ອງພຸ້ນເນາະ. ເພາະວ່າຊິນລໍຖ້າຮັບຄົນມາແຕ່ສວນກ້ວຍບໍ່ ຫຼືວ່າທາງພຸ້ນແຫຼະ ຄົນທີ່ກຳລັງເລັ່ງມາເນາະ ຈາກໄພພິບັດນ້ຳຖ້ວມຄັ້ງນີ້ ຫຼາຍຄົນກະອາດຈະຊິຢ້ານໆແດ່. ທາງນີ້ມັນມາແຮງອີ່ຫຼີ ແລ້ວກະຊິນມາກວດເບິ່ງວ່າເຮືອບັກເຮົາຊິແລ່ນໄປໄດ້ບໍ່ ກະເລີຍຊິນມາຖ່າຍໃຫ້ທ່ານຜູ້ຊົມໄດ້ເບິ່ງນຳກັນເລີຍ. ຖ້າວ່າແລ່ນບໍ່ໄດ້ແມ່ນໄດ້ເຮັດສອງສາມຕໍ່ ວານນີ້ແມ່ນໄດ້ເຮັດສາມຕໍ່ແລ້ວ ແຕ່ມື້ນີ້ໜ້າຈະເປັນແຕ່ສອງຕໍ່ເນາະ ເພາະວ່ານ້ຳຂຶ້ນສູງກວ່ານີ້ອີກ ມັນຈະໄດ້ເປັນຕໍ່ດຽວ. ນີ້ຍັງແຕ່ບ່ອນນີ້ ເຮືອແລ່ນບໍ່ໄດ້ ນອກນັ້ນເຮືອແລ່ນໄດ້ເບິດ ມັນຄົງແຕ່ບ່ອນດຽວ ເຮືອບັກເຮົາແລ່ນບໍ່ໄດ້. ແລ້ວກະຕໍ່ມາລະມີເຮືອນ້ອຍອີກຂ້າມຕໍ່ສູ່ບ້ານ ເມື່ອເຮົາກຳລັງແລ່ນເຮືອເຂົ້າ ເມື່ອເຮົາແລ່ນເຂົ້າບໍ່ໄດ້ ເອົາເຮືອບັກເຂົ້າບໍ່ໄດ້ ມັນມີເຮືອນ້ອຍຕໍ່ເນາະ ເມືອບ້ານ ພຸ້ນພີ່ນ້ອງ ຈົນຮອດຕີນບ້ານ ນີ້ເບິ່ງນຳກັນເນາະ ນັ້ນກໍຄືຕີນບ້ານ ບ້ານດອນເສືອ ພຸ້ນແຫຼະ ເຫັນບໍ່ທຸກຄົນ ພຸ້ນ. ແຕ່ກ້ອງຊິນເອງນີ້ຈັບມຸມໄກບໍ່ໄດ້ ທຸກຄົນໜ້າຈະເຫັນເນາະ ຮອດຂ້ອຍເລີຍ. ຝາກກົດໄລກົດແຊຄລິບນີ້ແດ່ເດີ ເພື່ອຈະໄດ້ຂໍຂອບໃຈເດີ.